ຕາງໜ້າກຳມະການ, ອະນຸກຳມະການ, ເລຂານຸການເລືອກຕັ້ງລະດັບຊາດ ໄດ້ຕິດຕາມບັນຍາກາດການຫາສຽງຂອງບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ທີ່ສະໂມສອນເມືອງບົວລະພາ ແຂວງຄຳມ່ວນ. ໃນວັນທີ 16 ກຸມພາ 2025 ນີ້, ທ່ານ ທັນຕາ ກອງຜາລີ ຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ, ກຳມະການ, ອະນຸກຳມະການ, ເລຂານຸການເລືອກຕັ້ງລະດັບຊາດພ້ອມຄະນະ ໄດ້ລົງຕິດຕາມບັນຍາກາດການສະເໜີຕົວໂຄສະນາຫາສຽງຂອງຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ທີ່ເມືອງບົວລະພາ ແຂວງຄຳມ່ວນ. ເມືອງບົວລະພາປະກອບມີ 11 ກຸ່ມບ້ານ, 73 ບ້ານ, ປະຊາກອນທັງໝົດແມ່ນ 39,700 ກວ່າຄົນ, ເປັນຍິງ 19,800 ກວ່າຄົນ. ຜູ້ມີສິດປ່ອນບັດອາຍຸ 18 ປີຂຶ້ນໄປ ແມ່ນມີຈຳນວນ 23,600 ກວ່າຄົນ, ເປັນຍິງ 11,700 ກວ່າຄົນ, ເຊິ່ງແບ່ງອອກເປັນ 25 ຈຸດປ່ອນບັດ, ນຳໃຊ້ 50 ຫີບປ່ອນບັດ. ຫີບປ່ອນບັດສະມາຊິກສະພາແຫ່ງຊາດຊຸດທີ 10 ແມ່ນຈຳນວນ 25 ຫີບ ແລະ ຫີບປ່ອນບັດສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນຈຳນວນ 25 ຫີບ. ເຂດເລືອກຕັ້ງ 12 ແຂວງຄຳມ່ວນ ມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ມີ 14 ທ່ານ, ເຊິ່ງເປັນຍິງສາມທ່ານ, ເລືອກເອົາ 10 ທ່ານ ແລະ ຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນມີຈຳນວນ 70 ທ່ານ, ເປັນຍິງ 23 ທ່ານ, ເຊິ່ງເລືອກເອົາ 50 ທ່ານ. ການລົງຕິດຕາມຄັ້ງນີ້ແມ່ນເພື່ອຮັບປະກັນການກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ເຂດເລືອກຕັ້ງທີ 12 ແຂວງຄຳມ່ວນ, ກໍຄືໃນຂອບເຂດທົ່ວປະເທດ ທີ່ມີຄວາມພ້ອມທາງດ້ານເນື້ອໃນ, ທັນຕາມກຳນົດເວລາ ແລະ ບັນລຸຜົນສຳເລັດຕາມສີ່ຄາດໝາຍທີ່ວາງໄວ້ 100 ສ່ວນ 100.